ຊີ້ແຈງສາເຫດທີ່ຕ້ອງຂຶ້ນລາຄາໄຟຟ້າ ກັບບັນຫາທີ່ໜັກເກີນໄປຂອງໄຟຟ້າລາວ. ການຂຶ້ນລາຄາໄຟຟ້າເປັນບັນຫາທີ່ປະຊາຊົນທົ່ວປະເທດໃຫ້ຄວາມສົນໃຈ. ຫຼາຍຄົວເຮືອນປະເຊີນກັບຄ່າໄຟຟ້າເພີ່ມຂຶ້ນໃນແຕ່ລະເດືອນ, ສົມທົບກັບບັນຫາເສດຖະກິດເຮັດໃຫ້ຄ່າຄອງຊີບໃນຊີວິດປະຈຳວັນເພີ່ມຂຶ້ນ. ແຕ່ສຳລັບການປັບຂຶ້ນລາຄາໄຟຟ້າໃນຄັ້ງນີ້ ກໍມີເຫດຜົນທີ່ທາງການຢາກຊີ້ແຈງໃຫ້ປະຊາຊົນໄດ້ເຂົ້າໃຈເຖິງຄວາມຈຳເປັນດັ່ງກ່າວ. ລາຍລະອຽດຈະເປັນແນວໃດ ເຮົາໄປຕິດຕາມພ້ອມກັນ. ໃນໄລຍະກອງປະຊຸມສະໄໝສາມັນຂອງສະພາແຫ່ງຊາດຄັ້ງທີ 9 ໃນວັນທີ 10 ມິຖຸນາ 2025 ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ຄຳຊີ້ແຈງທີ່ສຳຄັນກ່ຽວກັບບັນຫາການຂຶ້ນລາຄາໄຟຟ້າ ໂດຍທ່ານເຜີຍວ່າ ປັດຈຸບັນລາວກຳລັງຂາຍໄຟຟ້າຂາດທຶນ, ໝາຍຄວາມວ່າ ລາຄາໄຟຟ້າທີ່ປະຊາຊົນຈ່າຍຢູ່ຕ່ຳກວ່າເງິນທີ່ໃຊ້ໄປໃນການຜະລິດ, ເຮັດໃຫ້ບໍລິສັດໄຟຟ້າລາວມີໜີ້ສິນສະສົມຫຼາຍຂຶ້ນ ແລະ ບໍ່ມີທຶນພຽງພໍໃນການປັບປຸງລະບົບໄຟຟ້າ. ນີ້ຄືສາເຫດທີ່ເຮົາເຫັນບັນຫາໄຟຕົກ, ໄຟມອດ, ໝໍ້ແປງລະເບີດເກີດຂຶ້ນເລື້ອຍໆ, ເພາະວ່າບໍ່ມີເງິນພຽງພໍໃນການບຳລຸງຮັກສາ ແລະ ປັບປຸງລະບົບ. ທ່ານຍັງກ່າວວ່າ ການຂຶ້ນລາຄາໄຟຟ້ານີ້ສົ່ງຜົນກະທົບໂດຍກົງຕໍ່ຊີວິດຄວາມເປັນຢູ່ຂອງປະຊາຊົນ, ໂດຍສະເພາະຄອບຄົວທີ່ມີລາຍຮັບບໍ່ສູງ, ຜູ້ທີ່ມີເງິນເດືອນຈຳກັດ ແລະ ຜູ້ປະກອບການຂະໜາດນ້ອຍ. ແຕ່ລັດຖະບານຈະບໍ່ປະລະປະຊາຊົນ, ໂດຍຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ເພື່ອພິຈາລະນາຊ່ວຍເຫຼືອກຸ່ມຄົນທີ່ມີລາຍຮັບຕ່ຳ. ທ່ານກ່າວເນັ້ນເພີ່ມອີກວ່າ ເຖິງແມ່ນວ່າການຂຶ້ນລາຄາໄຟຟ້າຈະສົ່ງຜົນກະທົບຕໍ່ຊີວິດຂອງປະຊາຊົນ, ແຕ່ມັນແມ່ນຄວາມຈຳເປັນເພື່ອແກ້ໄຂບັນຫາໂຄງສ້າງຂອງຂະແໜງໄຟຟ້າ ແລະ ລັດຖະບານມີຄວາມຕັ້ງໃຈທີ່ຈະຫາທາງອອກທີ່ຍືນຍົງ, ພ້ອມທັງໃຫ້ການຊ່ວຍເຫຼືອປະຊາຊົນຢ່າງເປັນລະບົບ, ເພື່ອໃຫ້ປະຊາຊົນໄດ້ໃຊ້ໄຟຟ້າທີ່ມີຄຸນນະພາບ ແລະ ມີຕົ້ນທຶນທີ່ເໝາະສົມກັບຊີວິດຄວາມເປັນຢູ່. ທຸກທ່ານຄິດເຫັນແນວໃດ ສາມາດຄອມເມັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.